ອາກາດຮ້ອນໆແບບນີ້ ຮ່າງກາຍກໍເລີຍຕ້ອງການຄວາມຫວານເຢັນເຂົ້າມາຊ່ວຍ. ເຮົາຈະມາເລີ່ມຕົ້ນບອກເສັ້ນທາງກັນກ່ອນທຸກຄົນ, ຈະຂີ່ຂຶ້ນມາທາງໂພນສະຫວັນເດີ. ຂີ່ຂຶ້ນມາຮອດຈຸດນີ້ ໃຫ້ທຸກຄົນສັງເກດທາງຊ້າຍມື ປ້າຍຮ້ານຂາຍລົດ ຮອນດ້າ ພອນວິສິດ ອີ່ຫຍັງຈັກຢ່າງ. ຫຼັງຈາກນັ້ນແລ້ວ ໃຫ້ທຸກຄົນລ້ຽວຊ້າຍເຂົ້າມາຮ່ອມນີ້ເລີຍ ຫຼືວ່າຖ້າຄົນແຖວນີ້ເຂົາຈະເອີ້ນຮ່ອມຫ້ອງການບ້ານ ຫຼືວ່າຮ່ອມສະພາບ້ານຂອງບ້ານໂພນສະຫວັນນີ້ແຫຼະທຸກຄົນ. ເຮົາກໍບໍ່ແນ່ໃຈຄືກັນ ເຫັນປ້າຍກ່ຽວກັບຫ້ອງການບ້ານອີ່ຫຍັງຈັກຢ່າງນີ້ແຫຼະ ແຕ່ວ່າເຮົາລືມຖ່າຍໄວ້ຫັ້ນນະ. ແລ້ວໃຫ້ທຸກຄົນຂີ່ຊື່ເຂົ້າມາຕິດໆເລີຍ ບໍ່ຕ້ອງລ້ຽວທາງໃດ. ມາຮອດຈຸດນີ້ແລ້ວ ໃຫ້ທຸກຄົນສັງເກດທາງຂວາມືນີ້ທຸກຄົນ ຮອດຮ້ານເພິ່ນແລ້ວເດີ ຮ້ານຫອມກິ່ນໂຢເກີດນັ້ນເອງ. ເຊິ່ງຮ້ານນີ້ເຮົາເຄີຍມາກິນ ແລະ ເຄີຍມາຣີວິວໄປແລ້ວຮອບທີໜຶ່ງ ແຕ່ຮອບນີ້ຫັ້ນມາເປັນຮອບທີສອງເດີ. ເຊິ່ງມື້ນີ້ກໍເປັນວັນອາທິດອາໃຈຂອງພວກເຮົາ ແລ້ວກໍເປັນມື້ທີ່ຮ້ອນທີ່ສຸດ ກໍເລີຍຕ້ອງການເມນູທີ່ວ່າໃຫ້ມັນຫວານເຢັນຊື່ນໃຈ. ມາແຖວນີ້ແລ້ວກໍເລີຍຄິດເມນູຫຍັງບໍ່ອອກ ນອກຈາກຮ້ານນີ້ ກໍເລີຍແວະມາຫາເພິ່ນອີກເທື່ອ. ອາກາດຮ້ອນໆແບບນີ້ ກິນເມນູເຢັນໆ ໂຢເກີດເຢັນໆແບບນີ້ເຂົ້າໄປກໍເຂົ້າກັນແລ້ວແຫຼະເນາະພີ່ນ້ອງເນາະ. ໃຜທີ່ເຄີຍມາກິນມາຊິມ ແລະ ຮູ້ຈັກຮ້ານນີ້ແດ່ທຸກຄົນ ຄອມເມັນບອກກັນແດ່ເດີ ວ່າລົດຊາດຂອງແຕ່ລະເມນູນັ້ນເປັນແນວໃດ. ຢ່າງເມນູນີ້ທີ່ເຮົາບໍ່ໄດ້ລອງທຸກຄົນ ອະງຸ່ນໄຊນັດປັ່ນ ເອົາໄວ້ຮອບໜ້າຊິມາກິນເບິ່ງກ່ອນ ຄືເປັນຕາແຊບແທ້. ຮ້ານນີ້ຂຶ້ນຊື່ວ່າເມນູຄຸນນະພາບທຸກຄົນ ໝາກມົງໝາກໄມ້ເພິ່ນກໍຄັດເອົາແຕ່ຂອງດີມີຄຸນນະພາບທັງນັ້ນມາໃຫ້ລູກຄ້າ. ຂອງດີມີຄຸນນະພາບກໍມາທີ່ຮ້ານນີ້ນະຈ້າ. ສຳລັບສາຍຮັກສຸຂະພາບທຸກຄົນ ເມນູໝາກໄມ້ເຕັມເລີຍ. ນີ້ເຮົາກໍມາກັບແມ່ປີ້ນກັບນ້ອງປຸມປຸ້ຍ ມາໝົດຄອບຄົວເລີຍທຸກຄົນ. ຫຼັງຈາກອອກຈາກຮ້ານເຝີປານ້ອຍກໍເລີຍແວະມານີ້. ສະພາບຂອງແຕ່ລະຄົນກໍຊິມອມແມມນະທຸກຄົນ ເພາະວ່າເປັນວັນອາທິດ ແລ້ວກໍຕື່ນສວຍ ແລ້ວກໍບໍ່ໄດ້ພາກັນອາບນົງອາບນ້ຳ ແລ້ວກໍໄປຫາເລາະກິນຄົງກິນເຂົ້າແລ້ວບາດນີ້. ສ່ວນສາວເອມກໍບໍ່ຕ້ອງເວົ້າເຖິງທຸກຄົນ ໜ້າມອມແມມຂະໜາດນັ້ນ FC ຍັງຈື່ເສີຍ. ໃນໃຈເຮົາກໍພາວະນາບໍ່ຢາກໃຫ້ໃຜຈື່ພຸ້ນເດ້ ແຕ່ສຸດທ້າຍເຂົາກໍຍັງຈື່ເສີຍເນາະ. ສະແດງວ່າຕອນແຕ່ງໜ້າກັບບໍ່ແຕ່ງໜ້ານີ້ແມ່ນເຮົາມີຄ່າເທົ່າກັນເນາະທຸກຄົນເນາະ. ມາກັນຕໍ່ທີ່ຫຼານສາວປຸມປຸ້ຍຂ້ອຍດີກວ່າທຸກຄົນ ເພິ່ນມາຣີວິວໂຢເກີດຈັ່ງຊັ້ນຈັ່ງຊີ້ທຸກຄົນ ເຮັດຄືຕົວເອງກິນນີ້ ແຕ່ວ່າເພິ່ນບໍ່ກິນຄົນນີ້ນະ. ລືມບອກໂມງ ແລະ ເວລາເປີດຮ້ານເພິ່ນທຸກຄົນ ເພິ່ນໜ້າຈະເປີດຕັ້ງແຕ່ 9 ໂມງເຊົ້າຫາ 10 ໂມງແລງ. ໜ້າຈະເປີດທຸກໆມື້ຢູ່ເດ້ທຸກຄົນ ເພາະວ່າເຮົາກໍລືມຖາມແໝ.